ບາຍດີ ມື້ນີ້ຊິມາແຊປະສົບການເລື່ອງການປູກສາລີຄັ້ງແລກເລີຍເນາະ ແລ້ວກະມີຄວາມຜິດພາດຄ່ອນຂ້າງວ່າຫຼາຍເນາະ. ຕອນທຳອິດກໍຄິດວ່າຈັດການບົກ ຈັດການສັດຕູພືດ ຕອນນັ້ນກໍຄິດວ່າມັນຜ່ານໄປແລ້ວ ແຕ່ເຈີບັນຫາຕອນຊິເກັບກູ້ອີກເນາະ ກໍຄືໝານມັນໃຫຍ່ເກີນເນາະ. ອັນນີ້ເປັນສາລີພັນເຂົ້າໜຽວໂຕສີຊໍຊົມພູເນາະ ໂຕນີ້ເນາະ ມັນຈະມີໂຕທັບທິມກັບຊໍຊົມພູທີ່ເອົາມາປູກເນາະ ແຕ່ກໍຄືໝານມັນໃຫຍ່ເກີນເນາະ ເນື່ອງຈາກວ່ານ້ອຍປູກນີ້ ນ້ອຍໃສ່ໄລຍະຫ່າງລະຫວ່າງຕົ້ນຢູ່ທີ່ 30 ຫາ 35 ມັນຈະໄດ້ເປັນໝານໃຫຍ່. ຖ້າວ່າເຮົາໃສ່ຢູ່ລະຫວ່າງ 20 ຫາ 25 ນີ້ ໝານມັນຈະໂອເຄເນາະ ມັນຈະໜ້າຈະປະມານນີ້ເລີຍເນາະ ສ່ວນຫຼາຍເນາະ ຈະປະມານນີ້ເລີຍເນາະ ງາມ ພໍດີງາມ. ແມ່ຄ້າເຂົາຈະໄດ້ປະມານນີ້ ເວລາທີ່ເຂົາຕົ້ມໄປຂາຍຫັ້ນ ເຂົາຈະໃສ່ຢູ່ສາມໝານ 10 ພັນເນາະ ແຕ່ວ່າເປັນໝານໃຫຍ່ແບບນີ້ ເຂົາຈະໃສ່ຢູ່ສອງໝານ 10 ພັນ ບາງທີໃຫຍ່ກວ່ານີ້ກໍມີເນາະ ອັນນີ້ເປັນນ້ອຍທີ່ສຸດແລ້ວນີ້ເນາະ ຢ່າວ່ານ້ອຍ ເຂົາຈະໃສ່ຢູ່ສອງໝານ 15 ມັນກະພັດວ່າແພງເກີນເນາະ ໃສ່ນ້ອຍຫຼາຍມັນກະຄືວ່າຊິຂາດທຶນປະມານນີ້ເນາະ. ເພາະວ່າເນື່ອງຈາກແມ່ຄ້າເຂົາມາສັ່ງເປັນໝື່ນເດ້ ສັ່ງນຳນ້ອຍ ເຂົາສັ່ງເປັນໝື່ນ ແລ້ວກະຄິດເຈີບັນຫາເນາະ ກະຊິໄດ້ງວດຕໍ່ໄປກະຊິໄດ້ປັບປຸງໃໝ່ເນາະ ປັບປຸງການປູກໃໝ່ ປັບປຸງການໃສ່ປຸຍໃໝ່ເນາະ. ຝາກຕິດຕາມຕອນຕໍ່ໄປເດີ.